ອີ່ຕົນເດ ຂະໜາດບໍ່ເຄີຍເຫັນໜ້າກັນ ກະຍັງນ້ຳຕາໄຫຼ ບໍ່ຢາກຄິດເລີຍ ຜູ້ເປັນພໍ່ແມ່ເອື້ອຍນ້ອງ ຄືຊິທຳໃຈບໍ່ໄດ້ເລີຍ ສູ້ໆເດີທາງຄອບຄົວ. ໂດຍ ຂອບໃຈເລີຍ ອັນນັ້ນ ທຸກຄອມເມັນເນາະ ທີ່ວ່າເຫັນຂ່າວແລ້ວເນາະ ເຫັນຂ່າວນ້ອງໄຂ່ຄຳເນາະ ທີ່ວ່າເກີດເຫດການແບບນີ້ ກະທາງຄອບຄົວກະທຳໃຈບໍ່ໄດ້ຫັ້ນແຫຼະ ແຕ່ວ່າກະສູ້ຕໍ່ໄປຫັ້ນແຫຼະເນາະ. ແລະມີຫຼາຍຄອມເມັນດອກທີ່ວ່າບໍ່ເຂົ້າໃຈເນາະວ່າເປັນຫຍັງ ວ່າເປັນຫຍັງ ນ້ອງເປັນຫຍັງກັນແທ້ ເພິ່ນເສຍຍ້ອນຫຍັງເນາະ ເພິ່ນເສຍຈາກອ້າຍເຂີຍເນາະ ອ້າຍເຂີຍຂົ່ມຂືນແລ້ວຂ້າ. ແບບປານໝົດຄວາມຊິເວົ້ານະ ແບບວ່າເວົ້າບໍ່ອອກເລີຍນະທຸກຄົນ ແບບວ່າຖ້າບໍ່ຖືກໃຜກໍບໍ່ຮູ້ເນາະ ແຕ່ວ່າບໍ່ຄິດບໍ່ຝັນວ່າມັນຊິເກີດຂຶ້ນກັບຄອບຄົວເຮົານີ້ນະ ບໍ່ຄິດບໍ່ຝັນເລີຍວ່າມັນຊິເກີດຂຶ້ນແບບນີ້ນີ້. ມີຄອມເມັນ ຫຼາຍຄອມເມັນຢູ່ດອກເນາະວ່າ ຜົວປານບໍເປັນຜູ້ຂ້ານ້ອງ ຫຼືວ່າຈັ່ງໃດຫັ້ນນະ. ມັນແບບວ່າອ້າຍເຂີຍຂອງປານເອງເນາະ ອ້າຍເຂີຍແຫຼະ ແບບວ່າຜົວກົກ ຜົວກົກຂອງອັນນັ້ນ ຂອງເອື້ອຍເນາະ ເອື້ອຍ ຄືປານມີເອື້ອຍນີ້ສອງຄົນເນາະ ປານເປັນຜູ້ທີສາມ ແລ້ວນ້ອງໄຂ່ຄຳເປັນຜູ້ທີສີ່ເນາະ ແລ້ວກະມີນ້ອງຊາຍອີກສອງຄົນເນາະ ເຊິ່ງລວມທັງໝົດເປັນຫົກຄົນເນາະ ຄືຜູ້ເຂີຍກົກຫັ້ນແຫຼະເນາະ ຜູ້ເປັນຜູ້ລົງມືກໍ່ເຫດນະ. ນີ້ກະພວມລົງຄລິບເນາະ ພວມມາຕອບທຸກຄົນເນາະ ທີ່ວ່າທຸກຄົນທີ່ວ່າແບບວ່າຜູ້ໃດທີ່ວ່າຍັງບໍ່ເຂົ້າໃຈຫັ້ນນະ ຍັງແບບບໍ່ຮູ້ເລື່ອງຮູ້ລາວເນາະ ບາງຄົນກໍຊິຮູ້ເນາະວ່າເຫັນຂ່າວວ່າມັນເຈັບປວດທໍລະມານສ່ຳໃດ ບາງຄົນກໍອາດຈະບໍ່ຮູ້ບໍ່ເຫັນເນາະ ເພາະວ່າເຮົາບໍ່ໄດ້ລົງຕິກຕັອກເນາະ ເຮົາບໍ່ໄດ້ລົງຄລິບທາງຕິກຕັອກ ມີແຕ່ລົງທາງເຟສເນາະ. ເພາະວ່າຂ່າວໂຕນີ້ມັນເປັນກະແສແຮງຊ່ວງ